ສະບາຍດີພີ່ນ້ອງ ທັກທາຍສະບາຍດີພີ່ນ້ອງປ້ອງປາຍທີ່ເຂົ້າມາຕິດຕາມຊົມຄລິບນີ້ຂອງເຮົາອີກແລ້ວພີ່ນ້ອງ. ວັນນີ້ສາຍລົມຖິ່ນເຊໂນ Channel ມື້ນີ້ບໍ່ມີໂອກາດໄປຖ່າຍຄລິບທາງໃດພີ່ນ້ອງ ເນື່ອງຈາກວ່າຝົນຕົກເນາະທຸກຄົນ ຝົນຕົກລິນພີ່ນ້ອງ. ນີ້ ຕອນນີ້ກໍຍັງຕົກຢູ່ເລີຍນີ້ ບໍ່ທັນໄດ້ວ່າເຊົາເລີຍນະທຸກຄົນ. ພາຍຸເຂົ້າ ເພາະວ່າບ້ານເຮົາຕອນນີ້ຊ່ວງນີ້ເປັນ ຫຼັງຈາກວ່າທີ່ດຳໄຮ່ດຳນາແລ້ວນະທຸກຄົນເນາະ. ຊ່ວງນີ້ກະເຮົາຢາກມາເລົ່າໃຫ້ຟັງອີກບາດໜຶ່ງເນາະ ຄລິບໜຶ່ງທີ່ຢາກເລົ່າໃຫ້ຟັງເນາະ ສຳລັບພີ່ນ້ອງທີ່ວ່າຊ່ອງ YouTube ຖືກປິດສ້າງລາຍໄດ້ນະທຸກຄົນເນາະ. ອັນນີ້ກະເປັນການເລົ່າປະສົບການຕົວຈິງນະທຸກຄົນ ການແຊປະສົບການຕົວຈິງ ຈາກທີ່ວ່າເຮົາໄດ້ຕິດຕໍ່ທາງເຈົ້າໜ້າທີ່ YouTube ທຸກຄົນ ເຮົາກໍໄດ້ເຄີຍແຊັດຫາທາງເຈົ້າໜ້າທີ່ YouTube ປະເທດໄທນະ ຈາກການອັນບັນຫາທີ່ວ່າຊ່ອງເນາະ YouTube ຖືກປິດນະ. ສິ່ງໜຶ່ງທີ່ວ່າຢູທູບເບີຫຼາຍໆຄົນອາດຊິບໍ່ເຂົ້າໃຈ ຫຼືວ່າມອງຂ້າມ ກໍຄືເວລາອັນຊ່ອງ YouTube ຖືກປິດແມ່ນມັກຈະໃຊ້ອັນຊ່ອງເກົ່າທີ່ຖືກປິດຫັ້ນເນາະ ໄປຝາກຊ່ອງໃໝ່ທີ່ເປີດໃໝ່ ເວົ້າງ່າຍໆຊະເນາະ. ສິ່ງນີ້ກໍເປັນສິ່ງທີ່ວ່າຜິດເດ້ທຸກຄົນເນາະ. ເພາະສະນັ້ນກໍຢາກເຕືອນພີ່ນ້ອງ ເພາະວ່າການທີ່ວ່າຊ່ອງເຮົາຖືກປິດສ້າງລາຍໄດ້ບໍ່ ຫຼືວ່າອີ່ຫຍັງ ແມ່ນສ່ວນຫຼາຍກໍຊ່ວງນີ້ກໍຈະຖືກປິດສ້າງລາຍໄດ້ກັນທຸກຄົນ. ທາງ YouTube ມີກົດຂໍ້ໜຶ່ງວ່າຫ້າມເນາະ ຫ້າມໜີໄປເປີດຊ່ອງໃໝ່ເນາະ. ແລ້ວກໍມີອີກຂໍ້ໜຶ່ງກໍຄືຫ້າມໃຊ້ຊ່ອງເກົ່ານະ ເຮັດຄລິບຝາກຕິດຕາມຊ່ອງໃໝ່ ເພາະວ່າທາງລະບົບ YouTube ຈະຮູ້ເລີຍວ່າຊ່ອງໃໝ່ຊ່ອງນັ້ນເປັນຊ່ອງເຮົາເນາະ ພີ່ນ້ອງເນາະ ແລ້ວ YouTube ຈະຕາມໄປປິດນະ. ມັນເປັນແນວນັ້ນນະພີ່ນ້ອງ. ສ່ວນຫຼາຍເຮົາເຫັນຢູທູບເບີຫຼາຍໆຄົນກໍມັກຈະໃຊ້ຊ່ອງທີ່ຖືກປິດຫັ້ນເນາະ ມາເລົ່າເຫດການຕ່າງໆ ແລ້ວມັກໄປຝາກຊ່ອງໃໝ່ນະ. ສິ່ງນີ້ຖືວ່າຜິດກົດອີກຂໍ້ໜຶ່ງຂອງ YouTube ເນາະ ເພາະວ່າກົດ YouTube ມັນຫຼາຍພີ່ນ້ອງເນາະ. ຖ້າຫຼາຍຄົນທີ່ວ່າມັກອ່ານແດ່ ມັກຊອກຫາຂໍ້ມູນແດ່ ກໍອາດຊິເຂົ້າໃຈນະທຸກຄົນ. ບາງຄົນອາດຊິອ່ານບໍ່ເບິດເນາະ ມັນຍາວເດ້ບາງທີນະທຸກຄົນເນາະ. ເພາະສະນັ້ນຂໍ້ນີ້ກໍເປັນອີກຂໍ້ໜຶ່ງເນາະ ຫຼັງຈາກທີ່ເຮົາເວົ້າມາໃນຄລິບກ່ອນນັ້ນ ກໍຄືຫ້າມໃຊ້ເບີເກົ່າ ຫ້າມຫຍັງຕ່າງໆເນາະ ຫ້າມໃຊ້ຊ່ອງທີ່ຖືກປິດ ເຮັດຄລິບຝາກຊ່ອງໃໝ່ນະເນາະ. ນີ້ເປັນອີກຂໍ້ໜຶ່ງທີ່ວ່າຫຼາຍຄົນຍັງບໍ່ເຂົ້າໃຈ. ເພາະສະນັ້ນກໍຝາກເຕືອນຢູທູບເບີຫຼາຍໆຄົນເນາະ ໃຫ້ອັນ ຢ່າເຮັດແບບນັ້ນແຫຼະພີ່ນ້ອງ ເວົ້າງ່າຍໆຊະໄປ ຢ່າໄປເຮັດແບບນັ້ນ ມັນຈະຜິດກົດຂອງ YouTube. YouTube ຈະຮູ້ທັນທີເລີຍວ່າເປັນຊ່ອງເຮົາ ເວົ້າງ່າຍໆຊະພີ່ນ້ອງ. YouTube ຕິດຕາມໄປປິດໃນທີຫຼັງ ຫຼັງຈາກວ່າ YouTube ຄົ້ນພົບນະທຸກຄົນເນາະ. ຊິປະມານນັ້ນທຸກຄົນ ສຳລັບກົດ YouTube ເນາະ ສຳຄັນເດ້ພີ່ນ້ອງເນາະ ດີກໍສຳຄັນ. ແຕ່ວ່າເຮົາກໍຄືເຮົາວ່າເນາະ ທີມງານຊ່ວງນີ້ເຮົາກໍທີ່ວ່າເຮົາດູແລຊ່ອງໃຫ້ກໍຫຼາຍຄົນ ຊ່ວງນີ້ກໍໄດ້ ທີ່ວ່າຖືກປິດສ້າງລາຍໄດ້ພີ່ນ້ອງ. ລ່າສຸດກໍມີອັນຊ່ອງອີກຊ່ອງໜຶ່ງຈາກເມືອງໄທ ແຕ່ເປັນອັນພີ່ນ້ອງທາງຝັ່ງລາວ ພີ່ນ້ອງ ເຮົາກໍເປັນຄົນລາວແຫຼະ ໄປທຳງານຢູ່ເມືອງໄທ. ເຮົາດູແລຊ່ອງໃຫ້ຢູ່ ກໍຖືກປິດອີກແລ້ວ. ເປັນຂໍ້ຫາທີ່ວ່າເປັນກ່ຽວກັບອັນເນື້ອຫາຊ້ຳນະທຸກຄົນເນາະ ເນື້ອຫານຳກັບມາໃຊ້ໃໝ່ YouTube ກໍຈະປິດ. ແລ້ວຕົວນີ້ກໍ ຖ້າເປັນເນື້ອຫາຊ້ຳນີ້ ເຮົາກໍຈະຮູ້ວ່າພີ່ນ້ອງ ມັນຈະງ່າຍກວ່າກົດຊຸມຊົນນະພີ່ນ້ອງເນາະ ມັນຈະງ່າຍກວ່າກົດຊຸມຊົນ ເພາະກົດເນື້ອຫາຊ້ຳ ເຮົາຊິຮູ້ໄດ້ທັນທີວ່າຄລິບໃດຂອງເຮົາມັນເປັນເນື້ອຫາຊ້ຳ ເພາະວ່າເຈົ້າຂອງຊ່ອງຊິຮູ້ໂລດເດ້ວ່າຄລິບໃດມັນຜິດເນາະ. ເຮົາກໍມີແຕ່ພຽງແຕ່ວ່າອຸທອນໄປກ່ອນພີ່ນ້ອງ ອຸທອນໄປກ່ອນ ເພາະມັນປິດຊ້າໄດ້ ສ່ວນຫຼາຍຈະປິດ 3 ເດືອນເນາະ ອຸທອນໄປກ່ອນ. ຂັ້ນຕອນໃນການໃຫ້ຊ່ອງກັບຄືນມານະພີ່ນ້ອງ ມັນຊິມີແບບນີ້ເດີ ຊິເວົ້າໃຫ້ຟັງ. ຂັ້ນຕອນທຳອິດກໍຄື ໜຶ່ງ ເຮົາອຸທອນໄປກ່ອນ ແຕ່ເຮົາບໍ່ຟ້າວລົບຄລິບໄດ໋ທຸກຄົນພີ່ນ້ອງ ບໍ່ຟ້າວລົບຄລິບ ອຸທອນໄປກ່ອນ ປຶບ ອຸທອນໄປ ອຸທອນໄປ ລໍຖ້າເນາະ ລໍຖ້າໃຫ້ອັນ YouTube ປະຕິເສດ ເວົ້າງ່າຍຊະ ປະຕິເສດມາກ່ອນພີ່ນ້ອງ ທຳອິດໃຫ້ປະຕິເສດມາກ່ອນນະ ໃຫ້ YouTube ປະຕິເສດມາກ່ອນ ແລ້ວກໍລໍຖ້າອີກວັນໜຶ່ງພີ່ນ້ອງ ລໍຖ້າຈົນຄົບ 3 ເດືອນພຸ້ນແຫຼະ. ຫຼັງຈາກນັ້ນພີ່ນ້ອງ ຂັ້ນຕອນທີສອງກໍຄືໄປລົບຄລິບ ມັນປິດ 3 ເດືອນເລີຍເດ້ພີ່ນ້ອງ ລົບຄລິບອອກ ລົບຄລິບທີ່ມັນຜິດຫັ້ນນະອອກ ນະພີ່ນ້ອງເນາະ. ອຸທອນອີກວັນໜຶ່ງນະ ອຸທອນອີກວັນໜຶ່ງ. ຫຼັງຈາກນັ້ນນະ YouTube ມັນຊິໃຫ້ສະໝັກຄືນໃໝ່ ແຕ່ວ່າມັນ ເຮົາລົບແກ້ໄຂຄລິບແລ້ວມັນຊິຂຶ້ນ ແຕ່ວ່າມັນກວດຄລິບ ມັນກວດຄລິບໃຫ້ເນາະ. ປະມານນັ້ນທຸກຄົນ ມັນກວດຄລິບໃຫ້ແລ້ວ ເຮົາກໍຈະຊິອຸທອນອີກບາດໜຶ່ງ ມັນຈະຊິຮູ້ແລ້ວເນາະ ເຮົາລົບໄປເນາະ. ຫຼັງຈາກນັ້ນເຮົາກໍສະໝັກໃໝ່ເດີພີ່ນ້ອງ ສະໝັກໃໝ່ ຂັ້ນຕອນມັນກໍຄືສະໝັກໃໝ່ ສະໝັກໃໝ່ ຖ້າເຮົາລົບຄລິບເຮົາອອກແລ້ວ ຫຼັງຈາກຜ່ານໄປ 3 ເດືອນ ເຮົາກໍຈະເປີດສ້າງລາຍໄດ້ຜ່ານ. ບັດນີ້ກໍລະນີທີສອງ ຄືກໍລະນີຜິດກົດຊຸມຊົນ ເຮົາບໍ່ຮູ້ເດ້ພີ່ນ້ອງ ກົດຊຸມຊົນມັນຫຼາຍ ສົມມຸດວ່າຜິດກົດອັນຊຸມຊົນຕ່າງໆເນາະ ຊ່ອງມັນຖືກປິດໄປແລ້ວ ເຮົາກໍໃຊ້ວິທີການໜຶ່ງ ຖ້າເຮົາບໍ່ຮູ້ຄລິບໃດເລີຍເດ້ພີ່ນ້ອງ ລ້າງຊ່ອງ ພີ່ນ້ອງ ລ້າງຊ່ອງ ລົບຄລິບທັງໝົດຖິ້ມ ພີ່ນ້ອງ ລົບຄລິບທັງໝົດຖິ້ມເນາະ ແລ້ວລົງຄລິບໃໝ່ ເອີ້ນການລ້າງຊ່ອງ. ແຕ່ຜູ້ຕິດຕາມຕ່າງໆ Subscriber ຕ່າງໆ ມັນຍັງຊິຍັງຢູ່ພີ່ນ້ອງ ເຮົາພຽງແຕ່ລົບຄລິບຖິ້ມເບິດເນາະ ບໍ່ຕ້ອງໄປເສຍດາຍນະ ຢາກໄດ້ຊ່ອງຄືນເທົ່ານັ້ນເດ້. ສະສົມເວລາໃໝ່ເນາະ ຄົບ 4000 ຊົ່ວໂມງ ເພາະວ່າເຮົາລົບຄລິບນີ້ ເວລາມັນຊິຫາຍໝົດເດ້ທຸກຄົນເນາະ ມັນຊິລົບເບິດ ຫາຍໝົດ. ສະສົມເວລາໃໝ່ ຫຼັງຈາກສະສົມເວລາໃໝ່ຄົບ 4000 ຊົ່ວໂມງແລ້ວ ຈັ່ງສະໝັກໃໝ່ໄດ້ອີກບາດໜຶ່ງພີ່ນ້ອງ. ມັນມີສອງວິທີພີ່ນ້ອງ ຄືລ້າງຊ່ອງ ສອງ ໄປລົບຄລິບທີ່ວ່າມັນຜິດກົດຫັ້ນອອກ. ແຕ່ສ່ວນຫຼາຍຖ້າວ່າຜິດກົດຊຸມຊົນ ຄືເຮົາເວົ້າຫັ້ນແຫຼະ ມັນຊິບໍ່ຮູ້ຈັກໄດ້ຄລິບໃດ ຄລິບສ່ວນຫຼາຍມັນຊິເປັນຄລິບອັນຜິດກົດຊຸມຊົນ ຄລິບເດັກໆນ້ອຍໆເບິດນະ. ບາງຄົນ ບາງຢູທູບເບີບາງຄົນກໍຊິໃຊ້ອັນເຮັດຄອນເທັນ ຕົວວ່າກ່ຽວກັບເດັກນ້ອຍ ກ່ຽວກັບຫຍັງຕ່າງໆນະພີ່ນ້ອງ ມັນຊິຫຼາຍ ສ່ວນຫຼາຍຂອງຊ່ອງເປັນແບບນັ້ນ. ວິທີການກໍຄືລົບຖິ້ມໝົດ ລົບທຸກຢ່າງນັ້ນແຫຼະເນາະ ວິທີການແກ້ໄຂມັນກໍຊິເປັນແບບນັ້ນທຸກຄົນເນາະ ວິທີການແກ້ໄຂຊິເປັນແບບນັ້ນແຫຼະ ໃນການແກ້ໄຂຊ່ອງໃຫ້ກັບມາເປີດສ້າງລາຍໄດ້ຄືເກົ່າເນາະ. ເພາະວ່າການທີ່ຢາກເປີດຊ່ອງໃໝ່ເນາະ ຖ້າເຮົາແກ້ໄຂຊ່ອງເກົ່ານີ້ ມັນກະຊ່ອງເກົ່າບໍ່ໄດ້ ຖືວ່າມັນເປີດບໍ່ໄດ້ເດ້ພີ່ນ້ອງ. ຖ້າວ່າຢູທູບຮູ້ ເປີດຊ່ອງໃໝ່ ອັນນີ້ໄດ້ເປີດຊ່ອງໃໝ່ ຖືວ່າຮຽບຮ້ອຍເນາະ ຖືວ່າຮຽບຮ້ອຍ. ເຮົາຕ້ອງແກ້ໄຂຊ່ອງເກົ່ານີ້ໃຫ້ມັນເປີດຜ່ານກ່ອນ ເພາະມີບັນຫາເລີຍເດ້ ຢູທູບແບນເຮົາເລີຍເດ້ພີ່ນ້ອງ ງ່າຍໆຊະເນາະ ມັນແບນເຮົາແລ້ວ. ເພາະສະນັ້ນ ດຽວຢູທູບບໍ່ແບນເຮົາ ຕ້ອງໄປແກ້ໄຂຊ່ອງເກົ່າໃຫ້ກັບມາເປີດສ້າງລາຍໄດ້ຜ່ານກ່ອນ. ກໍລະນີວ່າ ຄືເຮົາເວົ້າແຫຼະພີ່ນ້ອງ ເຮັດແບບຄລິບກ່ອນນະເນາະ ມີວິທີ ຖ້າວ່າບໍ່ຢາກໃຫ້ຢູທູບການຕາມໄປແບນເຮົາ ເຮົາກໍຕ້ອງໃຊ້ຂໍ້ມູນໃໝ່ເບິດທຸກຢ່າງໄປເປີດ. ແຕ່ວ່າກໍຄືຈິງໆ ຢູທູບມັນຊິຮູ້ເດ້ທຸກຄົນ ເປັນຊ່ອງເຮົາ ເປັນເນື້ອຫາຂອງເຮົາ ໃນການເຮັດຄລິບກໍຄືເກົ່າ ບາງທີມັນຊິນຳໄປປິດ ຖ້າວ່າເຮົາແກ້ໄຂບໍ່ໄດ້ນະ. ອັນນີ້ເຮົາມາເວົ້າເຖິງວິທີການແກ້ໄຂມັນສຳລັບຄລິບນີ້ເນາະ ແກ້ໄຂຢູທູບກັບມາເປີດສ້າງລາຍໄດ້ ແລ້ວກໍເວົ້າເຖິງວິທີການຫຼີກລ່ຽງ ບໍ່ໃຫ້ຢູທູບຮູ້ວ່າເຮົາໄປເປີດຊ່ອງໃໝ່ ກໍຄືຢ່າໃຊ້ຊ່ອງເກົ່າ ໄປແນະນຳໃຫ້ພີ່ນ້ອງ FC ຕິດຕາມຊ່ອງໃໝ່ຊີ້ນະ. ຢູທູບມັນກວດສອບຄລິບເຮົາທຸກໆຄລິບທີ່ລົງໄປເດ້ພີ່ນ້ອງ ເພາະວ່າອັນນີ້ເຮົາກໍເປັນຂໍ້ມູນທີ່ວ່າເຮົາໄດ້ຕິດຕໍ່ຈາກເຈົ້າໜ້າທີ່ຢູທູບປະເທດໄທຄືນີ້ເດ້ພີ່ນ້ອງເນາະ. ສິ່ງທີ່ເຮົາມາເວົ້ານີ້ບໍ່ແມ່ນວ່າເຮົາຄິດໄດ້ຄິດພໍ້ແລ້ວມາເວົ້າ ເຮົາກໍຕິດຕໍ່ຈາກເຈົ້າໜ້າທີ່ແດ່ ແລ້ວເອົາປະສົບການຕົວຈິງທີ່ເຮົາເຄີຍພໍ້ມາແດ່ເນາະ ເພາະເຮົາກໍດູແລຊ່ອງໃຫ້ທີມງານນີ້ມານີ້ກໍຫຼາຍຊ່ອງເນາະ. ທຸກໆຄັ້ງທີ່ວ່າຊ່ອງມີບັນຫາ ຊ່ອງເຈີຕ່າງໆເນາະ ຜົນກະທົບຕ່າງໆຈາກການເຮັດຄລິບຫັ້ນແຫຼະ ເຮົາກໍໄດ້ຕິດຕໍ່ຫາທາງເຈົ້າໜ້າທີ່ຢູທູບ ໃຫ້ເຈົ້າຂໍຄຳຕອບ ໄປຫາຈະຂໍຄຳຕອບຈາກເຈົ້າໜ້າທີ່ຢູທູບ ມາເຮົາໄປເລົ່າບັນຫາໃຫ້ເຈົ້າໜ້າທີ່ຢູທູບຟັງ ເພິ່ນກໍຊິໄດ້ບອກມາແບບນີ້ພີ່ນ້ອງ. ເພາະສະນັ້ນກໍມາເວົ້າໃຫ້ພີ່ນ້ອງໄດ້ຟັງ ພີ່ນ້ອງທີ່ອັນສຳລັບຜູ້ທີ່ອັນພົບບັນຫາໃນຊ່ວງນີ້ ກໍຄືຊ່ວງປິດສ້າງລາຍໄດ້ເນາະ ໃຜຊິຟັງ ຫຼືຊິເຊື່ອກໍບໍ່ເປັນຫຍັງພີ່ນ້ອງເນາະ ໃຊ້ປະສົບການຕົວຈິງຂອງໃຜມັນ ຄືວ່າໃຜກໍໄດ້ ແຕ່ບໍ່ເຊື່ອກໍບໍ່ເປັນຫຍັງພີ່ນ້ອງ ບໍ່ເຊື່ອເຮົາເວົ້າກໍບໍ່ເປັນຫຍັງ ເພາະວ່າເຮົາກໍມາເວົ້າໃຫ້ຟັງໃນນາມປະສົບການເຮົາເອງ ປະສົບການຕົວຈິງທີ່ເຮົາໄດ້ພົບມາ ໃນການດູແລຊ່ອງເນາະ ໃນການດູແລຊ່ອງໃຫ້ທີມງານຫຼາຍໆຄົນຜ່ານມາເນາະ. ຈັ່ງໃດກໍຍອດວິວເຮົາອາດຈະບໍ່ຫຼາຍນະທຸກຄົນ ແຕ່ວ່າເຮົາກໍເອົາຄວາມທີ່ວ່າສຶກສາຂໍ້ມູນເຮົາອາດຈະຫຼາຍແດ່ເນາະ ເລີຍມາເວົ້າໃຫ້ທຸກຄົນໄດ້ຟັງໃນຄລິບນີ້ເໝືອນກັນເນາະ. ເພາະສະນັ້ນກໍລອງເອົາໄປເຮັດເບິ່ງ ຄືເຮົາເວົ້າ ຢ່າໃຊ້ຊ່ອງເກົ່າເນາະ. ໜຶ່ງ ສະຫຼຸບເນື້ອຫາໃນຄລິບນີ້ເນາະ ເວົ້າຫຼາຍ ບາງຄົນຊິບໍ່ເຂົ້າໃຈ. ສະຫຼຸບເນື້ອຫາໃນຄລິບນີ້ກໍຄື ໜຶ່ງ ຢ່າໃຊ້ຊ່ອງເກົ່າໄປເປີດຊ່ອງໃໝ່ ພີ່ນ້ອງ ປະມານນັ້ນ. ເນື້ອຫາຈິດໃຈທີ່ວ່າເຮົາຢາກເວົ້າໃຫ້ພີ່ນ້ອງຟັງໃນຄລິບນີ້ ກໍຊິປະມານນີ້ນະທຸກຄົນເນາະ. ຈັ່ງໃດກໍສຳລັບຄລິບນີ້ກໍຊິເອົາສ່ຳນີ້ກ່ອນ ບໍ່ຫຍັງຫຼາຍມາກມາຍພີ່ນ້ອງເນາະ ເອົາສັ້ນໆ 10 ນາທີ ໃນຄລິບນີ້ຄືເກົ່າຄືເດີມພີ່ນ້ອງ. ພົບກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ຊິຂໍບາຍບາຍກ່ອນ. ກ່ອນຈົບຄລິບ ຄລິບນີ້ຂໍອວຍພອນໄຊໃຫ້ບ່າວແກ້ວພີ່ນ້ອງເນາະ. ຢ່າລືມ ລືມໄປເດ້ນີ້ ມື້ນີ້ກໍເປັນວັນເກີດບ່າວແກ້ວເດ້ເນາະ ບ່າວແກ້ວ Channel ນ້ອງຊາຍເຮົາ ທີມງານເດ້ ທີມງານທີ່ເຮົາດູແລຊ່ອງໃຫ້ເນາະ ວັນເກີດເພິ່ນເນາະ Happy Birthday ເນາະ Happy Birthday ສຸກສັນວັນເກີດ ຂໍໃຫ້ມີຄວາມສຸກຫຼາຍໆ. ພົບກັນໃໝ່ຄລິບໜ້າເນາະ ບາຍບາຍ ສະບາຍດີ.